ສຳລັບຄລິບວິດີໂອນີ້ມາເຈີກັບມາດາມໄອທີອີກແລ້ວ. ມາດາມຈະມາແນະນຳກ່ຽວກັບການຕັ້ງເຟສບຸກເປັນບິສເນັສເນາະ. ບິສເນັສກໍຄືເຟສບຸກກ່ຽວກັບທຸລະກິດຫັ້ນນະ ທີ່ໃຫ້ມີຂໍ້ຄວາມຕອບກັບເວລາເຂົາສົ່ງຂໍ້ຄວາມມາໃນເຟສບຸກ ເອີຍ ສໍຣີ ໃນວັອດແອັບເນາະ. ໂອເຄ ນີ້ວັອດແອັບ ເຮົາໄປດາວໂຫຼດວັອດແອັບທີ່ເປັນວັອດແອັບລັກສະນະທີ່ແຕກຕ່າງກັບວັອດແອັບລຸ້ນເດີມ. ອັນນີ້ວັອດແອັບເກົ່າ ອັນນີ້ວັອດແອັບໃໝ່. ວັອດແອັບ MA Business ກໍຄືວັອດແອັບບິສເນັສ ວັອດແອັບສຳລັບທຸລະກິດ. ເຂົ້າໄປເລືອກເລີຍ ເຂົ້າໄປສະໂຕເນາະ ແລ້ວກໍມາເລືອກ ເລືອກແລ້ວ ມາພິມໃສ່ວ່າວັອດແອັບ ແຕ່ຂຽນວ່າບິສເນັສຕໍ່ ມັນຈະມີສອງອັນ ບິສເນັສ ນີ້ ດາວໂຫຼດຕົວນີ້ມາ. ຫຼັງຈາກນັ້ນທຳການເປີດ ຕົວນີ້ເຮົາດາວໂຫຼດມາແລ້ວເນາະ. ເປີດແລ້ວເຮົາມາເຂົ້າການຕັ້ງຄ່າ ຄລິກໃສ່ປຸ່ມສາມຫຼ່ຽມຕົວ ເອີຍ ສາມເມັດຕົວນີ້ເນາະ ແລ້ວມາເລືອກການຕັ້ງຄ່າປຶບ ເຮົາກໍມາເລືອກວ່າການຕັ້ງຄ່າທຸລະກິດ ໂປຣໄຟລ໌ບໍ ແຄຕາລັອກ ຂໍ້ຄວາມທີ່ມີຢູ່ ເຂົ້າມາຂໍ້ຄວາມ. ອັນນີ້ເຮົາຢາກປ່ຽນແປງຂໍ້ຄວາມ ສຳລັບຂໍ້ຄວາມ ຂອບຄຸນສຳລັບຂໍ້ຄວາມຂະນະນີ້ ເປັນຊ່ວງເວລາອີ່ຫຍັງ ເຮົາກໍຂຽນໄປ ແລ້ວແຕ່ເຮົາ. ຕົວນີ້ຂໍອອກໄປເນາະ ລະຖິ້ມ. ເປັນຂໍ້ຄວາມທັກທາຍ ເປັນບັນຊີ ເປັນແຊັດການແຈ້ງເຕືອນ. ຕົວນີ້ເຮົາກໍຈະເປັນການຕັ້ງຄ່າ ມັນກໍຈະມີໃຫ້ເຮົາພິມຂໍ້ຄວາມເນາະ ພິມຂໍ້ຄວາມເຂົ້າໄປ ຕັ້ງຄ່າເປັນສ່ວນໂຕ ອັນນີ້ເຮົາບລັອກໄວ້ ຫຼືວ່າເຮົາຊິຕັ້ງຄ່າແບບໃດ. ຕົວນີ້ມັນຈະແຕກຕ່າງກັບວັອດແອັບໂຕກີ້ນີ້ ເພາະວ່າວັອດແອັບຕົວນີ້ມັນຈະສາມາດເປັນຂໍ້ຄວາມທັກທາຍຄືແບບນີ້. ສົມມຸດຂ້ອຍເປີດເນາະ ຂໍ້ຄວາມທັກທາຍ ດຽວຂ້ອຍປ່ຽນວ່າ ຂອບຄຸນທີ່ຕິດຕໍ່ສິນທາລາເຂົ້າມາ ໂປດແຈ້ງໃຫ້ຊາບວ່າຄຸນຈະຊ່ວຍຢ່າງໃດ. ອັນນີ້ເຮົາປ່ຽນ ສົມມຸດວ່າເຮົາປ່ຽນເປັນວ່າ ສະບາຍດີ ສະບາຍດີ ແລ້ວຈະຕິດຕໍ່ກັບ ໃນໄວໆນີ້. ສົມມຸດອັນນີ້ ເວລາເຂົາສົ່ງຂໍ້ຄວາມມາໃນໄວໆນີ້ ເວລາເຂົາສົ່ງຂໍ້ຄວາມມາແລ້ວ ເຮົາຈະ ແບບຂໍ້ຄວາມເຮົາຈະເປີດອັດຕະໂນມັດເລີຍ ກໍຄືສົ່ງໄປມັນຈະມີເລີຍນະ ມີຂໍ້ຄວາມຕອບກັບໄປເລີຍ ທຸກຄົນທີ່ເຂົາສົ່ງເຂົ້າມາ. ຕົວນີ້ບັນທຶກໄປເນາະ ຖ້າລະຖິ້ມມັນກໍຈະບໍ່ຂຶ້ນ ການຕອບກັບຢ່າງລວດເລັວ. ອັນນີ້ຄືຂໍ້ຄວາມໜຶ່ງອີກທີ່ຈະຕອບ ຂອບຄຸນສຳລັບການຍິນດີ ປະມານນີ້. ໃຜທີ່ແບບຢາກໄດ້ແບບວັອດແອັບທີ່ສາມາດຕອບເລື່ອງກ່ຽວກັບທຸລະກິດ ຫຼືວ່າເຮົາເຮັດທຸລະກິດອອນລາຍຢູ່ແລ້ວ ແລ້ວເຮົາມີຕັ້ງວັອດແອັບ ເຮົາກໍຈະເຮັດເພື່ອໃຫ້ລູກຄ້າຄິດວ່າ ເອີ ເຮົາບໍ່ໄດ້ນິ່ງນອນໃຈເນາະ ໃນການແບບທີ່ຈະຕອບຂໍ້ຄວາມລູກຄ້ານັ້ນເອງ. ປິບ ປິບ ສຳລັບຄລິບນີ້ຈົບພຽງເທົ່ານີ້ເນາະ ມາດາມຈະມາໃນຄລິບໜ້າ ໃນຂໍ້ມູນໜ້າອີກເທື່ອໜຶ່ງເດີ. ຂໍຂອບໃຈຫຼາຍ ສະບາຍດີ.